ເຊັ່ນດຽວກັບເສັ້ນໜຶ່ງກຳລັງປົ່ງໃໝ່. ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ, ບໍ່ໄດ້ລົງຄລິບສີ່ມື້ແລ້ວທຸກຄົນ, ບໍ່ສະບາຍ ເປັນໄຂ້ສີ່ມື້ແລ້ວເນາະ. ມາຊິພາໄປເບິ່ງນົກ, ນົກເຮົາກໍບໍ່ໄດ້ມ້ຽນເລີຍທຸກຄົນ, ບໍ່ໄດ້ມ້ຽນ ບໍ່ໄດ້ຫຍັງເລີຍ, ຮ້ານເຮົາກໍບໍ່ໄດ້ເປີດ. ເຮົາປະໄວ້ໃຫ້ມັນນອນຢູ່ນອກເລີຍ ສາມສີ່ຄືນເລີຍ, ຊ່ວງບໍ່ສະບາຍນະ ປະນົກໄວ້ນອກເລີຍ. ປະໄວ້ ອັນນັ້ນນະ ມີແຕ່ມື້ວານມີແຕ່ປ່ຽນນ້ຳກັບເອົາຫົວອາຫານໃຫ້ມັນ. ເງິນຊື້ຫົວອາຫານໃຫ້ນົກກໍເກືອບບໍ່ມີເລີຍ, ຄິດວ່າຊິບໍ່ໄດ້ລ້ຽງມັນເລີຍ, ຄິດວ່າຊິໄດ້ປ່ອຍມັນໝົດເລີຍ. ແບບແນວໃດ ເມື່ອຍ. ເບິ່ງດູ ໜ້າຕາກໍຊຸບໂຊມລົງແລ້ວ, ຈ່ອຍກໍຈ່ອຍລົງແລ້ວ, ຍັງວິນ ຍັງຮູ້ສຶກວິນວິນຫົວຢູ່ທຸກຄົນຕອນນີ້. ໄປ ພາ FC ທຸກຄົນໄປເບິ່ງນົກເລີຍເນາະ, ຝາກ FC ທຸກຄົນເນຍເຂົ້າມາເບິ່ງ ກົດໄລກົດແຊໃຫ້ແດ່ເນາະ. ມື້ເຊົ້າກໍງິນມາໂຕໜຶ່ງ ນົກມັນບໍ່ໄດ້ຕໍ່ເອົາ, ຮ້ອງຢູ່ປິດປ່ຽວປິດປ່ຽວຢູ່, ຢ້ານນົກໂຕແມ່ໂຕມັນຫຼຸດຫັ້ນເນາະ, ມັນມານຳນົກດອກແຕງ, ມັນທ່ຽວມານຳນົກດອກແຕງ. ໄປ ໄປເບິ່ງນົກນຳກັນທຸກຄົນ ວ່າມັນຍັງເປັນແນວໃດ, ນົກຍັງຂາຍອອກ ຊ່ວງເອົາມາເມື່ອກີ້ຂາຍອອກຍັງບໍ່ໝົດ ຍັງສອງໂຕ, ຍັງນົກສອງໂຕເນາະ. ພາເບິ່ງນົກຕໍ່ກ່ອນທຸກຄົນ, ຊິໄດ້ໄປປ່ອຍໃສ່ກົງໃຫຍ່ໄວ້ ເພາະວ່າເຮົາບໍ່ໄດ້ໄປຕໍ່ເດ້. ຫາງກໍປົ່ງກໍຫັກ ຫາງປົ່ງກໍຫັກ ເອົາໄວ້ນີ້ ປົ່ງຫັກເນາະ ຫາງກໍ ເບິ່ງດູ. ແບບເຮົາປະໄວ້ນອກແນວນີ້ເລີຍເນາະ. ຫາງຈົນບໍ່ມີແລ້ວນະນີ້, ຍັງເຫຼືອແຕ່ເສັ້ນດຽວໜຶ່ງ ຫາງໄປເລີຍ, ເສັ້ນດຽວກັບເສັ້ນໜຶ່ງກຳລັງປົ່ງໃໝ່. ໄປ ແລ້ວຈຶ່ງເອົາໄປປ່ອຍໃສ່ຄອກໃຫຍ່, ວ່າຊ່ວງນີ້ບໍ່ສະບາຍນີ້ ບໍ່ໄດ້ໄປຕໍ່ນົກເດ້ທຸກຄົນເດ້. ເຮົາມາເບິ່ງ ອັນນີ້ກໍອີກສອງໂຕ, ອັນນີ້ນົກເຮົາລ້ຽງແຕ່ລູກໃບຂຶ້ນມາເນາະ ສອງໂຕນີ້. ລ້ຽງຈະເປັນລູກໃບທຸກຄົນ ສອງໂຕນີ້. ຫາງປົ່ງແລ້ວບໍ່ໂຕນີ້? ເບິ່ງ ເອີ ຫາງປົ່ງອອກມາແລ້ວທຸກຄົນ, ຫາງເພິ່ນປົ່ງແລ້ວ. ນີ້ໂຕບໍ່ມີຫາງນະ, ຫາງເພິ່ນປົ່ງອອກມາແລ້ວ. ຫາງເລີ່ມປົ່ງແລ້ວ. ມາເບິ່ງອີກສອງໂຕນີ້ ສອງ ໂອ້ ໄກ່ນີ້ກໍນຳເຮົາຕະຫຼອດ ໄປທາງໃດກໍນຳໄກ່. ໄກ່ ນົກສອງໂຕນີ້ ໂຕແບ່ງຂາຍເດີທຸກຄົນເດີ, ຍັງເຫຼືອສອງໂຕນີ້ ຍັງບໍ່ມີໃຜເອົາເນາະ. ຫາງກຳລັງຂຶ້ນໃໝ່ ຍັງສອງໂຕ ເອົາມາ 10 ປາຍໂຕ. ຍັງແຕ່ລູກໃບ ໂຕໜຶ່ງແກ້ມແດງແຮງແລ້ວ ນີ້ ໂຕນີ້ແກ້ມແດງແຮງແລ້ວ ໂຕນີ້. ເຫຼືອສອງໂຕນີ້ທຸກຄົນ ເອົາມາຂາຍ 10 ປາຍໂຕ ຂາຍອອກໝົດແລ້ວ ຍັງເຫຼືອແຕ່ສອງໂຕນີ້. ຄັນ FC ທ່ານໃດສົນໃຈເນາະ ຕິດຕໍ່ມາໄດ້ ຕິດຕໍ່ມາເລີຍເນາະ. ແລ້ວເຮົາກໍສົ່ງໄປໃຫ້ເຂົາ ເຂົາບໍ່ໂອນເງິນມັດຈຳໃຫ້ ບອກວ່າໃຜຢາກໄດ້ນົກແຫຼະ ໂອນເງິນມັດຈຳມາກ່ອນເນາະ. ນ້ອຍຖືກ ເຮົາຖືກຕົວະ ເຮົາກໍຖືກຕົວະຫຼາຍເທື່ອແລ້ວທຸກຄົນ ອອກໄປຝາກນົກເຂົາແລ້ວບໍ່ເອົານະ. ເຂົາຕົວະເຮົາອອກໄປຮອດທາງຂົນສົ່ງນະ ເຂົາບໍ່ເອົາ. ບາງຄົນກໍມິດຈີ່ ແຊັດຫາທັກຫາກໍມິດຢູ່. ສະໄໝນີ້ຄົນຕົວະຫຼາຍ ຄົນເອົາແທ້ກໍມີເນາະ ຄົນຕົວະກໍມີ. ນີ້ ໂຕນີ້ແກ້ມແດງເລີຍນີ້ ນີ້ ຫາງກຳລັງປົ່ງຂຶ້ນໃໝ່. ອີກໂຕໜຶ່ງແຫຼະ ຫາງກຳລັງຫຼຸດ ກຳລັງຫຼຸດຫາງນະ. ໂຕງາມຢູ່ເດ້ ໂຕຫາງກຳລັງປົ່ງໃໝ່ນີ້ ງາມຢູ່. ໂຕງາມໂຕນັ້ນຢູ່ເນາະ ນົກກະ ບໍ່ໄດ້ມາເບິ່ງສອງສາມມື້ ວິນຫົວ. ມື້ນີ້ຫາກະຟື້ນທຸກຄົນ ເມົາຫົວຫາກະຟື້ນຂຶ້ນໄດ້. ທີມງານຢາກສັ່ງມາເພີ່ມຢູ່ນົກ ແຕ່ເຮົາບອກໃຫ້ເຂົາສັ່ງມາ ຊ່ວງນີ້ບໍ່ສະບາຍ ບໍ່ມີເວລາເບິ່ງເນາະ. ຂະໜາດນົກເຮົາເອງ ເຮົາຍັງເກືອບບໍ່ມີເວລາເບິ່ງເລີຍ ເຫຼືອສອງສາມໂຕ. ໂອ້ ໄກ່ນີ້ກໍນ້ຳໄປໃສກໍນ້ຳໃສ. ຊິເອົານົກຕໍ່ໄປປ່ອຍໃສ່ຄອກກ່ອນທຸກຄົນ ເພາະວ່າຊ່ວງນີ້ບໍ່ໄດ້ຕໍ່ນະ ປ່ອຍໃສ່ຄອກໃສ່ນັ້ນໄວ້ ໃຫ້ມັນໄດ້ບິນຢູ່ຄອກໃຫຍ່ເນາະ. ຍັງມີແບ່ງສອງໂຕທຸກຄົນ. ຫາງກຳລັງປົ່ງໃໝ່ ມີແຕ່ຫຼົ່ນ ປົ່ງໃໝ່ມີແຕ່ຫຼົ່ນ. ໂອ້ ເຕັມແຕ່ມົດ. ເຮົາຍັງມີນົກໂຕໜຶ່ງເນາະ ຢູ່ຄອກນີ້. ດຽວກໍຊິປະໄວ້ກົງນີ້ ລອງເອົາມາເບິ່ງ. ໄປທາງໃດໄກ່ກໍຍົວໆໄປນຳຫຼັງວ່າໄກ່. ມາປະບໍ່? ໂຕຢູ່ໃນຫ້ອງ ປີດໆ ໃສ່ເລີຍ. ມົດຈືເຕັມເລີຍ. ໂອ້ ລືມເອົານ້ຳໃສ່ໃຫ້ມັນ ລືມເອົານ້ຳໃສ່. ວ່າຢາກປ່ອຍເຂົ້າໃນນີ້ເນາະ ແຕ່ວ່າຫຼືວ່າຢ່າບໍ່ເນາະທຸກຄົນເນາະ ເພາະວ່າເວລາເຮົາຍົກມາຢາກຕໍ່ຫັ້ນນະ ຍົກມາຢາກຕໍ່ ເກາະໄວ້ນີ້ກ່ອນ ເກາະໄວ້ນີ້ກ່ອນເນາະ. ໄປ ມາເບິ່ງໂຕໜຶ່ງຢູ່ນີ້ ຖ່າຍ ຈັກຖ່າຍຂົນຫຼືວ່າຫຍັງ. ໂອ້ ຫົວອາຫານມັນ ມື້ວານນີ້ຄືວ່າເສີເຕັມຢູ່ນະ. ຈັກມັນໂຕໄກ່ມັນ ໂຕໄກ່ມາເຈາະບໍ່ ຫຼືແນວໃດເດ້ທຸກຄົນ. ຢູ່ນີ້ກະຍັງໂຕໜຶ່ງເນາະ ນາງ. ທັງໂຕໜຶ່ງ ຢ້ານຂົນຫາງຖ່າຍນະ ແກ້ມແດງ ເອີ ແກ້ມແດງເລີຍທຸກຄົນ. ບໍ່ໄດ້ເບິ່ງດົນເລີຍໂຕນີ້ ມີແຕ່ປ່ຽນຫົວອາຫານມັນ ບໍ່ໄດ້ມາເບິ່ງດົນ ແກ້ມມັນແດງ. ແກ້ມມັນແດງ ແກ້ມມັນແດງ. ເອົ້າ ທຸກຄົນ ມາຮອດນີ້ກະ ຄລິບນີ້ເຮົາກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນເຂົ້າມາເບິ່ງ ກົດໄລກົດແຊໃຫ້ແດ່ເນາະ. ເຈີກັນຄລິບໜ້າເດີທຸກຄົນ. ຄັນຢາກໄດ້ນົກກະຕິດຕໍ່ມາເນາະ. ຍັງເຫຼືອສອງໂຕ ສອງ ສາມ ສາມໂຕນີ້ ຢາກແບ່ງອອກຫັ້ນນະ. ເທື່ອແລ້ວນີ້ນົກທີມງານເອົາມາຂາຍອອກ ກະຍັງເຫຼືອສອງໂຕຫັ້ນແຫຼະທຸກຄົນ. ສອງໂຕຢູ່ກົງຂຽວ ຖ່າຍຄລິບໃຫ້ເບິ່ງແຫຼະ ຕອນຕົ້ນແຫຼະເນາະ. ເອົາ ວ່າແນວໃດກະສົນໃຈກະຄອມເມັນເຂົ້າມາໄດ້ເນາະ. ເຈີກັນຄລິບໜ້າທຸກຄົນ.